ກະທີມງານເນາະ ທີ່ວ່າເຂົ້າມາຮ່ວມນີ້ກະສາມາດທີ່ຈະຕາມໄດ້ສວນໄດ້ທຸກຄົນເນາະ, ວິເຄາະໄປນຳກັນເດີເນາະ. ໝັ້ນໃຈໃນຕົນເອງ, ບໍລິຫານທຶນຂອງຕົນເອງໃຫ້ເປັນເນາະ ແລະ ໃຜທີ່ຢາກເທຣດຕາມຂ້ອຍກະເທຣດໄດ້ທຸກຄົນເນາະ, ເທຣດໄດ້ ວິເຄາະໄປນຳກັນເນາະ, ຍອມຮັບຄວາມສ່ຽງໃຫ້ໄດ້ ໄດ້ເສຍເຮົາຈັ່ງບໍ່ວ່າກັນເດີທຸກຄົນເດີເນາະ. ຖ້າຊັ້ນກະມາເບິ່ງກ່ອນເນາະວ່າຈະເທຣດກຣາຟຕົວໃດເນາະ. ຂໍເບິ່ງອີທີຣຽມອີກບາດໜຶ່ງເນາະ, ຂໍເບິ່ງກຣາຟຂອງອີທີຣຽມອີກບາດໜຶ່ງ. ໂອເຄເນາະ, ມັນຄ່ອນຂ້າງທີ່ຈະນິ່ງເນາະ, ຄ່ອນຂ້າງທີ່ຈະນິ່ງ. ໂຊລານາເດ ໂອເຄ ບໍ່ຄ່ອຍງາມປານໃດເນາະ. ມາທຸກຄົນເນາະ, ສຳລັບຮອບນີ້ເດີເນາະ, ສຳລັບຮອບນີ້ດຽວຂ້ອຍຈະເທຣດກຣາຟຂອງອີທີຣຽມເນາະ. ເທຣດກຣາຟຂອງອີທີຣຽມເດີທຸກຄົນເດີເນາະ. ມາ ອໍເດີຕໍ່ໄປນີ້ຈະເປັນອໍເດີແລກເນາະ, ຕາມໄດ້ສວນໄດ້ທຸກຄົນ, ບໍລິຫານຕົ້ນທຶນຂອງຕົນເອງເດີ. ໃຜທີ່ເປັນມືໃໝ່ເນາະ ຍັງບໍ່ມີງົບ ຍັງບໍ່ມີຕົ້ນທຶນເນາະ, ກະສາມາດທີ່ຈະເອົາເງິນເດໂມເນາະ ອອກມາຝຶກເທຣດນຳກັນໄດ້ເນາະ. ກຣາຟມັນກະຄ່ອນຂ້າງທີ່ຈະນິ່ງຢູ່ເນາະ. ໂອເຄທຸກຄົນເນາະ, ມາ ອໍເດີແລກນີ້ ຂ້ອຍຈະປັບເງິນໄປຢູ່ທີ່ 11 ຫຼຽນເດີ 11 ຫຼຽນເນາະ. ແລະ ຂ້ອຍຈະເອີ້ນບໍ່ໃຫ້ກາຍ 5 ວິນາທີທຸກຄົນເນາະ, ບໍ່ໃຫ້ກາຍ 5 ວິນາທີ. ອໍເດີນີ້ຂຶ້ນມາສູງ ມາ ຂາຍເດີ. ອໍເດີນີ້ນີ້ ລອງເບິ່ງເນາະ, ມັນຂຶ້ນມາສູງແບບນີ້ນີ້ ບໍ່ຮູ້ວ່າມັນຈະພັກໂຕລົງໄປແດງໄດ້ບໍ່ເນາະ, ແຕ່ວ່າກໍຍັງບໍ່ຈຳຖານທີ່ເປັນແນວຕ້ານເທື່ອທຸກຄົນເນາະ. ອໍເດີນີ້ວ່າຈັ່ງໃດເນາະ, ດຽວມາເບິ່ງນຳກັນເດີ. ດຽວເອົາເນັດວອລຸ່ມອອກມາກ່ອນເນາະ. ອ້າວ ໂອ້ ເນັດຢາກຊ້າເນາະ. ໂອ້ ທຸກຄົນເນາະ ຂຶ້ນໄປເສີຍເນາະ. ອໍເດີນີ້ຂຶ້ນໄປເສີຍເນາະ. ໂອ້ ຂຶ້ນມາຈຳຖານ ໂອ້ ທະລຸເລີຍ. ປາໂຕ ອໍເດີແລກນີ້ບໍ່ໝານເລີຍເນາະ. ໂອ້ຍເນາະ ຂຶ້ນສູງແທ້. ທຸກຄົນເນາະ ບໍ່ຄິດວ່າມັນຈະເປັນເທຣນຂາຂຶ້ນແບບຍາວໆແບບນີ້ທຸກຄົນເນາະ. ໂອ້ ຄິດວ່າມັນຈະເປັນໄຊເວເນາະ. ໂອເຄ ມາ ບໍ່ເປັນຫຍັງ ບໍ່ເປັນຫຍັງ, ອໍເດີແລກເນາະ ພາດໄປເນາະ, ອໍເດີແລກພາດໄປ. ເຮົາກໍປັບເງິນເນາະ, ປັບເງິນເປັນ 22 ຫຼຽນເນາະ. ໂອເຄ 22 ຫຼຽນ. ໂອເຄ ອໍເດີນີ້ທຸກຄົນເນາະ ຖ້າວ່າເປັນແບບນີ້ເດີ ໂອເຄ ຂາຍອີກ ມາ ຂໍຂາຍອີກທຸກຄົນເນາະ. ຂຶ້ນສູງແບບນີ້ນີ້ ຢ້ານມັນພັກໂຕທຸກຄົນເນາະ. ຖ້າວ່າເຮົາຕາມຊື້ຂຶ້ນໄປນີ້ ຢ້ານຖືກອໍເດີພັກໂຕເນາະ. ຖ້າຊັ້ນນີ້ ດຽວຂ້ອຍຈະລອງຂາຍໃຫ້ສຸດກ່ອນທຸກຄົນເນາະ. ມັນຕ້ອງພັກໂຕລະຈັ່ງໄມ້ເນາະ. ຂຶ້ນມາສູງແບບນີ້ເນາະ, ລົງມາຍາວໆລູກ ລົງມາຍາວໆ ລົງມາຍາວໆ ໃຫ້ອຸ່ນໃຈແດ່ເນາະ. ຂຶ້ນໄປຕໍ່ນີ້ ໂອ້ ບໍ່ໄດ້ແດ່ເນາະ, ຂຶ້ນໄປຫຼາຍແທ່ງທຽນແລ້ວເນາະ. ໜຶ່ງ ສອງ ສາມ ສີ່ ຫ້າ ເຮີ້ຍ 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 ໂອ້ຍ ທຸກຄົນເນາະ ຫົກ ປາໂຕ ສຸດຍອດເລີຍເນາະ, ຂຶ້ນສູງແທ້ ປາໂຕ ຂາຂຶ້ນທຸກຄົນເນາະ. ກະ ໂອ້ ເປັນຄືມື້ວານນີ້ເນາະ, ສວນເທຣນອີກ ບໍ່ໄດ້ເດ້ເນາະ, ສວນເທຣນອີກເນາະ. ທຸກຄົນເນາະ ຂ້ອຍຊື້ໄປສອງໄມ້ແລ້ວບໍ່ວິນເນາະ. ບໍ່ຜິດທຸກຄົນ, ຂ້ອຍຂາຍໄປສອງໄມ້ແລ້ວບໍ່ວິນເນາະ, ມັນຂຶ້ນຂຽວເນາະ. ມາ ຂ້ອຍຈະລອງຕາມຂາຍເດີທຸກຄົນເດີເນາະ. ໂອເຄ ອໍເດີນີ້ກະຂາຍອີກ ມາ ຂາຍອີກເດີ. ຂາຍອີກ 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 ຂາຍອີກ. ເອົາເງິນແລ້ວກໍຂາຍອີກເນາະ. ດຽວລອງເບິ່ງເດີວ່າມັນຈະພັກໂຕແດງລົງມາໃຫ້ເຮົາໄດ້ບໍ່ເນາະ. ເພາະວ່າທີ່ຜ່ານມາກະແດງມາໜຶ່ງ ມັນຈະລົງມາແດງສອງ ແດງສາມຄືກັນເນາະ. ໂອ້ ຊື້ ມັນຂຶ້ນຊື້ນີ້ ໜຶ່ງ ສອງ ສາມ ໂອເຄ ຂຽວສາມໄມ້ແລ້ວ ມັນຕ້ອງແດງໃຫ້ເຮົາໄດ້ເນາະ, ມັນຕ້ອງແດງໃຫ້ເຮົາໄດ້. ຖ້າວ່າຂາຍຕ້ອງຂາຍໃຫ້ສຸດທຸກຄົນເນາະ. ໂອ້ ຖືວ່າງາມເລີຍເນາະ, ລົງມາງາມເລີຍ. ນິ່ງໄວ້ກ່ອນລູກ ນິ່ງໄວ້ກ່ອນ. ໂອເຄ ໂອ້ 50 ຫຼຽນວ່ະ. ໂອ້ ປັບເງິນຜິດທຸກຄົນເນາະ, ປັບເງິນຜິດ. ດີແຕ່ວິນເນາະ, ດີແຕ່ວິນເນາະ. ມາ ໂອ້ ອາຈານ ໄດ້ 6,000 ປາຍ 6,000 ເຖາະ. ອັນເດີເກາະ ອາຈານເອົາ 6,000 ປາຍມາປັ່ນເນາະ. ແມ່ນໆໆເນາະ, ທີ່ຈິງລະງົບ 500 ເນາະ, ປັ່ນຂຶ້ນມາຮອດພັນແລ້ວເນາະ. ມາ ບໍ່ຈັກ 1,000 ຫຼຽນ ເງິນທອຍ. ໂອເຄ ມາທຸກຄົນເນາະ, ອໍເດີນີ້ເດີ. ປັບເງິນຂາຍອີກ ມາ ຂາຍອີກ ຂາຍອີກ. ເອີ້ນຊ້າເດີ ອໍເດີນີ້ຂາຍເດີ. ດຽວຈະລອງເບິ່ງກ່ອນທຸກຄົນເນາະ, ເພາະວ່າມັນຂຶ້ນຂຽວຫຼາຍໄມ້ແລ້ວເນາະ ແລະ ແດງມັນຫາກະອອກມາອໍເດີດຽວເນາະ, ກໍເລີຍຂາຍກ່ອນ. ທີ່ຈິງແລ້ວເປັນແນວໂນ້ມຂາຂຶ້ນຢູ່ເນາະ, ທີ່ຈິງເປັນແນວໂນ້ມຂາຂຶ້ນ. ອີ່ຫຍັງເກາະ? ໂອເຄ ມາ ກາຟຂອງອີທີຣຽມທຸກຄົນເນາະ ເປັນຂາຂຶ້ນເນາະ. ໂອ້ ນິ່ງແທ້ເນາະ. ລົງມາຕິລູກ. ໂອ້ຍ ບໍ່ວິນຊ້ຳ. ໂອເຄ ບໍ່ເປັນຫຍັງເນາະ ເພາະວ່າກຣາຟກະແນວໂນ້ມນີ້ຂາຂຶ້ນຢູ່ເນາະ ແຕ່ຂ້ອຍເລືອກທີ່ຈະຂາຍເນາະ ກໍຕ້ອງໄດ້ອາໄສໃນການຄູນເງິນເອົາເນາະ. ໂອເຄ ບໍ່ເປັນຫຍັງ ມາປັບເງິນໄປຕໍ່ເນາະ. 22 ຫຼຽນເນາະ ໂອເຄ. ອໍເດີນີ້ທຸກຄົນເນາະ ຖ້າວ່າແຮງຂາຍເທລົງມາຫຼາຍແບບນີ້ເນາະ ໂອເຄ ມາ ຊື້ເດີ ຊື້. ອໍເດີນີ້ນີ້ ມັນລົງມາແດງຍາວໂພດເດີເນາະ ແລະມັນຢູ່ລະຫວ່າງກາງເສັ້ນໂຕນີ້ນີ້ ມີໂອກາດສະຫຼັບຂຶ້ນໄປເນາະ ກໍເລີຍຕັດສິນໃຈທີ່ຈະຊື້ເນາະ ອໍເດີນີ້ ບໍ່ຂາຍແລ້ວເນາະ ອໍເດີນີ້. ໂອເຄ ຂຶ້ນໄປງາມໆເລີຍເນາະ ຂຶ້ນໄປງາມໆເລີຍທຸກຄົນເນາະ ຂຶ້ນໄປງາມໆເລີຍ. ຂ້ອຍຈະກົດປະມານ 4-5 ວິນີ້ແຫຼະທຸກຄົນເນາະ ຖ້າວ່າເຮົາກົດໄວເກີນໄປເນາະ ກຣາຟມັນປ່ຽນຕອນທ້າຍກະອາດຈະຜິດພາດໄປຈາກການວິເຄາະທຸກຄົນເນາະ. ໂອເຄ ມາປັບເງິນ. ແປັບໜຶ່ງເດີອາຈານ ມັນບໍ່ໄດ້ຍິນສຽງ. ແມ່ນຫວາ? ທຸກຄົນໄດ້ຍິນສຽງຢູ່ບໍ່? ໄດ້ຍິນ ໄດ້ຍິນອາຈານ. ອໍ ໂອເຄ ໄດ້ຍິນປົກກະຕິອາຈານ ລາວອາດຈະລືມເປີດສຽງ. ໂອເຄ ທຸກຄົນເນາະ ມາ ອໍເດີນີ້ເນາະ ຖ້າວ່າເປັນແນວໂນ້ມຂາຂຶ້ນນີ້ ໂອເຄ ຊື້ອີກໄມ້ໜຶ່ງເດີ ຂໍຊື້ອີກໄມ້ໜຶ່ງກ່ອນ ຊື້ອີກເນາະ ຊື້ອີກກ່ອນເດີ. ທຸກຄົນສັງເກດເຫັນແທ່ງທຽນຂຽວໂຕນີ້ເນາະ ໂອເຄ ແຮງຊື້ມັນຍັງຜັກດັນລາຄາຂຶ້ນໄປເນາະ ຕາມໄດ້ສ່ວນໄດ້ເລີຍເນາະ ແຮງຊື້ມັນຍັງເຄື່ອນທີ່ຂຶ້ນໄປຕະຫຼອດເນາະ ຕອນທ້າຍເນາະ ຂ້ອຍກໍເລີຍຕາມເນາະ ຂ້ອຍກໍເລີຍຕາມຊື້ເດີ. ອໍເດີນີ້ກໍເລີຍຕາມຊື້ເນາະ. ໃຊ້ເສັ້ນ ສອງເສັ້ນນີ້ແມ່ນເສັ້ນ SMA ກັບເສັ້ນ SMA 10 ບໍ່? ແມ່ນໆເນາະ ຖ້າວ່າເສັ້ນມັນຕັດກັນຂຶ້ນໄປເນາະ ມີໂອກາດທີ່ຈະຂຶ້ນຂຽວຫຼາຍເນາະ ກໍເລີຍຕາມຊື້ທຸກຄົນເນາະ ອໍເດີນີ້ຕາມໄດ້ສ່ວນໄດ້ເລີຍ. ໂອເຄ ງາມຫຼາຍ ງາມຫຼາຍ. ວິນ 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 ກໍເປັນຂາຂຶ້ນຢູ່ເນາະ ຊ່ວງນີ້ກໍເປັນຂາຂຶ້ນຢູ່ ຄືເຮົາເຂົ້າໄປສອງອໍເດີແລກກໍ ໂອ້ ຂາຍເນາະ ຂາຍລົງມາເນາະ ບໍ່ວິນເລີຍເນາະ ມັນຂຶ້ນຂຽວບັກສູງໆເນາະ. ໂອເຄ ມາ ປັບເງິນໄປໃໝ່ ປັບເງິນໄປໃໝ່ເນາະ ໄມ້ລະ 11 ຫຼຽນເນາະ ປິດໄມໃຫ້ແດ່ເນາະ ມີສຽງລົບກວນໜ້ອຍໜຶ່ງເດີ. ອໍເດີນີ້ທຸກຄົນເນາະ ທີ່ຈິງແລ້ວມີໂອກາດພັກໂຕແດງໄດ້ຂຶ້ນມາສູງເນາະ. ຖ້າງາມທຸກຄົນເນາະ ອໍເດີນີ້ຊື້ອີກເດີ ຊື້ອີກໄມ້ໜຶ່ງກ່ອນ. ມັກຂາຍຢູ່ ແຕ່ວ່າຊື້ກ່ອນທຸກຄົນເນາະ ເພາະວ່າອໍເດີນີ້ມັນຍັງຈົ່ງໄສ້ໄວ້ເນາະ ແລະມັນຍັງຂຶ້ນມາບໍ່ຈຳເນາະ ຍັງບໍ່ຈຳຄັກ ຍັງບໍ່ຈຳຖານໂຕນີ້ຄັກເນາະ ມີໂອກາດຂຶ້ນຂຽວອີກເນາະ ກໍເລີຍຊື້ອີກເດີ ຊື້ອີກໄມ້ໜຶ່ງເນາະ. ໂອ້ ຂຶ້ນຂຽວຍາວເລີຍ ໂອ້ ທະລຸເລີຍທຸກຄົນເນາະ ທະລຸເລີຍ. ເຫັນບໍ່ທຸກຄົນເນາະ ຖ້າວ່າເຮົາເຂົ້າຖືກໂຊນທີ່ມັນເປັນເທຣນເນາະ ເຮົາຕາມເທຣນໄດ້ເນາະ ເຮົາຕາມຊື້ຂຶ້ນໄປເນາະ ວິນງາມໆແບບນີ້ເນາະ ບໍ່ມີຫຍັງຍາກເລີຍ. ປາດໂທ້ ໂອ້ ອີເທີຣຽມຂຶ້ນສູງຂະໜາດເນາະ. ດຽວເບິ່ງບິດຄອຍກໍຂຶ້ນບໍ່ເນາະ. ໂອເຄ ໂອ້ ບິດຄອຍແຮ່ງຂຶ້ນງາມເລີຍເນາະ ບິດຄອຍກໍຂຶ້ນງາມເລີຍເນາະ ບິດຄອຍກໍຂຶ້ນງາມຄືກັນເນາະ. ໂອເຄ ມາ ອີເທີຣຽມຄືເກົ່າເດີທຸກຄົນເດີເນາະ ຕອນນີ້ນີ້ຂຶ້ນສູງເນາະ ໂອ້ ຂຶ້ນສູງແບບນີ້ນີ້ມັກຂາຍໄດ້ເນາະ. ໂອເຄ ປັບເງິນເດີ ເດີນເງິນໃຫ້ເປັນລະບຽບເນາະ. ແຮງຂາຍເລີ່ມເຂົ້າມາແຊກແລ້ວເນາະ. ໂອເຄທຸກຄົນເນາະ ຂາຍເດີ ອໍເດີນີ້ຂາຍ ຂາຍ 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 ຂາຍ. ລອງເບິ່ງທຸກຄົນເນາະ ລອງເບິ່ງ ເພາະວ່າມັນຂຶ້ນໄປສູງແລ້ວເນາະ ເລີ່ມມີຄົນທີ່ຕັ້ງລາຄາຂາຍໄວ້ແລ້ວເດີເນາະ. ເລີ່ມມີຄົນຕັ້ງລາຄາຂາຍໄວ້ເນາະ ກໍເລີຍຕາມຂາຍ. ແລະຕອນທ້າຍທຸກຄົນເນາະ ແຮງຂາຍແບບເທລົງມາເນາະ ການເຄື່ອນທີ່ຂອງແທ່ງທຽນເນາະ ມັນກະເທລົງມາແດງເນາະ ເທລົງມາເລື້ອຍໆເນາະ ກໍເລີຍຕາມເນາະ ຕາມແຮງມັນເນາະ ແຮງຊື້ແຮງຂາຍມັນໄປທາງໃດເນາະ ໃນຕອນທ້າຍແມ່ນເຮົາຕາມເລີຍເນາະ. ໂອເຄ ງາມຫຼາຍ ອໍເດີນີ້ ໂອເຄ ວິນ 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 ໂອ້ ວິນຢູ່ໄດ໋ເນາະ ວິນຢູ່ໄດ໋ ວິນມາໜຶ່ງ ສອງ ສີ່ໄມ້ຕິດແລ້ວ ສີ່ໄມ້ຕິດແລ້ວ. ໂອ້ ຂໍອີກຈັກໄມ້ໜຶ່ງຊະເນາະ ໃຫ້ຮອດຫ້າໄມ້ຕິດຊະເນາະ. ບໍ່ໄດ້ເປີດກ່ອງຂອງຂວັນ ບໍ່ໄດ້ເປີດເຫິງແລ້ວເນາະ ຊ່ວງນີ້ນີ້ ໂອ້ ເທຣດບໍ່ຕຶງປານໃດເນາະ ບໍ່ໄດ້ຮອດຫ້າໄມ້ຕິດຊະ. ມາ ອໍເດີນີ້ຊິລອງຕາມບົດຮຽນລອງເບິ່ງວ່າມັນຈະໄດ້ຫ້າໄມ້ຕິດໃຫ້ເຮົາໄດ້ບໍ່. ຖ້າວ່າເປັນສາມແດງແບບນີ້ຊື້ເດີທຸກຄົນເດີ. ສາມແດງຂຽວໜຶ່ງຕ້ອງມາແລ້ວລະເນາະ ສາມແດງທຸກຄົນເນາະ. ມາເບິ່ງວ່າມັນຈະພັກໂຕຂຽວເຮົາໄດ້ບໍ່. ຖ້າວ່າມັນຂຶ້ນຂຽວເຮົາໄດ້ນີ້ ໂອ້ ຫ້າໄມ້ຕິດແລ້ວເດ້ເນາະທຸກຄົນເນາະ. ເອົາແລ້ວທຸກຄົນເນາະ ແຮງຂາຍພັດເທລົງມາຢູ່ເນາະ. ໂອ້ ສ່ຽງຢູ່ອໍເດີນີ້ ເພາະວ່າຂຽວມາຫຼາຍໄມ້ເດ້ ມີໂອກາດແດງຫຼາຍໄມ້ໄດ້ເນາະ. ໂອ້ຍ ບໍ່ໄດ້ເນາະ. ໂອ້ ອໍເດີນີ້ ໂອ້ຍ ໂຄດເສຍດາຍເລີຍເນາະ ບໍ່ໄດ້ຫ້າໄມ້ຕິດຊ້ຳ. ໂອ້ຍ ບໍ່ໄດ້ເປີດກ່ອງຂອງຂວັນກັນ ກຳໄລເທົ່າໃດລະ? ອ້າວ ກຳໄລຮອດ 200 ແລ້ວເດ້ທຸກຄົນເນາະ. ກຳໄລຮອດ200ລະ. ໂອ້ ຕັ້ງເປົ້າໃຫ້ຮອດໄວແທ້ເນາະ. ລືມເບິ່ງທຸກຄົນເນາະ ລືມເບິ່ງ. ມາ ແຕ່ວ່າ ໂອ້ ທຸກຄົນເນາະ ເປັນຂາລົງແບບ ກໍແດງຫຼາຍໄມ້ຄືກັນເດ້ເນາະ ແດງຫຼາຍໄມ້ຄືກັນ. ທີ່ຈິງແລ້ວເຮົາຕາມເນາະ ຕາມແຮງຊື້ແຮງຂາຍມາເນາະ ຖ້າວ່າມັນເຄື່ອນທີ່ໄປທາງໃດຕອນທ້າຍ ແມ່ນເຮົາຕາມມັນນີ້ ໄດ້ຜົນຢູ່ເນາະ. ໂອເຄ ອໍເດີນີ້ທຸກຄົນເນາະ ມາ ໂອເຄ ຂາຍ ຂາຍເດີ ຂາຍ ອໍເດີນີ້ ຂາຍ ຂາຍ ຂາຍ. ຂ້ອຍສວນເດີ ຂ້ອຍສວນເດີ. ໂອເຄ ໂອເຄ ຕາມໄດ້. ຂ້ອຍມີໂອກາດລົງມາແລ້ວເກັບໄຊແລ້ວຂຶ້ນໄປອີກ. ກະ ຕະຫຼາດໂຄດຄ້າຍຄືກັບ BTC ເລີຍ. ແມ່ນໆ ມັນຄ່ອນຂ້າງທີ່ຈະຄ້າຍກັນຢູ່ເນາະ. ອໍເດີນີ້ເນາະ ທີ່ຈິງແລ້ວນີ້ ຂ້ອຍກໍມັກຊື້ຢູ່ ເພາະວ່າໄດ້ຊື້ໄປແລ້ວເນາະ ຍາມມັນພັກໂຕໄມ້ໜຶ່ງເນາະ ເພາະວ່າອໍເດີກ່ອນໜ້າຫັ້ນ ຊື້ແລ້ວມັນບໍ່ຂຶ້ນເນາະ ອໍເດີນີ້ແຮ່ງຂາຍເທລົງມາຫັ້ນນະ ກໍເລີຍຂາຍເນາະ. ໂອ້ຍເນາະ ເຫັນວ່າກໍໄດ້ ກິນ ໂອ້ ຊື້ໄປ ຊື້ໄປຊະ ໝັ້ນໃຈເຕີບ. ໂອເຄ ໂອເຄ ບໍ່ເປັນຫຍັງເນາະ ເພາະວ່າລົງມາແດງຫຼາຍໄມ້ເນາະ ກໍມີໂອກາດທີ່ຈະພັກໂຕໄດ້ນະ. ບໍ່ເປັນຫຍັງ ປັບເງິນເນາະ ວິນອີກຈັກໄມ້ໜຶ່ງນີ້ ໜ້າຈະໄດ້ຕາມເປົ້າເນາະ. ກໍໄດ້ຕາມເປົ້າແຕ່ເຫິງແລ້ວເນາະ ລືມເບິ່ງທຸກຄົນເນາະ ວ່າຊິເອົາຫ້າໄມ້ຕິດຊັ້ນດອກ ບໍ່ໄດ້ຊ້ຳເນາະ. ໂອເຄ ມາ ອໍເດີນີ້ທຸກຄົນເນາະ ຖ້າວ່າມັນເປັນແບບນີ້ເດີ ຂາຍອີກ ມາ ຂ້ອຍຂາຍອີກເດີ ຕາມໄດ້ສວນໄດ້ເລີຍ ຂາຍອີກ ອໍເດີນີ້. ເປັນສະຫຼັບແລ້ວ. ເອົ້າ ໂອ້ ເປັນແທ່ງທຽນສະຫຼັບຂຶ້ນໄປເນາະ. ໂອ້ ບໍ່ທະລຸລົງມາເນາະ. ຄືອໍເດີນີ້ເດີທຸກຄົນເດີເນາະ ອໍເດີນີ້ນີ້ ຖ້າວ່າແທ່ງທຽນແດງເນາະ ມັນກາຍແທ່ງທຽນຂຽວລົງມານີ້ ໝັ້ນໃຈເລີຍວ່າມັນຈະລົງມາແດງໄດ້ເນາະ ແຕ່ວ່າມັນບໍ່ທະລຸຊ້ຳທຸກຄົນເນາະ. ໂອ້ ພາດໄປເສີຍ ອໍເດີນີ້ ປາ ສະຫຼັບຂຶ້ນໄປງາມແທ້. ໂອ້ ນິ່ງກິບເລີຍເນາະ. ພາດຮອດສາມໄມ້ແລ້ວເດ້ທຸກຄົນເນາະ. ໂອ້ຍ ເຫັນວ່າກັນ ຈັບຈຸດມັນ ສີ່ໄມ້ ພາດສາມໄມ້. ແມ່ນໆໆໆ ໂອເຄ ມາ ດຽວເຮົາເບິ່ງກ່ອນເນາະ ເພາະວ່າໃຈຮ້ອນເນາະ ເຂົ້າອໍເດີໄວໂພດເນາະ. ໂອເຄ ທີ່ຈິງແລ້ວເຮົາຕາມເນັດວອລຸ່ມກໍໄດ້ເນາະ ອໍເດີກ່ອນໜ້າຫັ້ນ ແຕ່ວ່າສວນເນັດວອລຸ່ມເນາະ. ມາ ອໍເດີນີ້ຈະລອງເບິ່ງເນາະ. ອໍເດີນີ້ເດີທຸກຄົນເດີ ຖ້າວ່າບໍ່ມີຫຍັງປ່ຽນແປງເນາະ. ໂອເຄ ຂາຍເດີ ອໍເດີນີ້ຂາຍ ຂາຍເດີ ຂາຍ ຂາຍ ຂາຍ. ໃນເມື່ອໄດ້ຕາມຂາຍກໍຂໍຂາຍໃຫ້ສຸດຊະ. ໝັ້ນໃຈຢູ່. ທີ່ຈິງແລ້ວນີ້ຕ້ອງໃຫ້ຂຽວມັນອອກປະມານສາມໄມ້ເດີ ເຮົາຈັ່ງຂາຍເດີ. ແຕ່ວ່າຕອນນີ້ນີ້ຂຽວສອງເນາະ ເຫັນບໍ່? ເຮົາກໍອອກມາຂຽວໜຶ່ງ ແລ້ວກໍຂຽວສອງ. ມາເບິ່ງນຳກັນ ເຮົາຂາຍ ເພາະວ່າຫຍັງຂ້ອຍຈັ່ງຂາຍເນາະ? ຂ້ອຍຂາຍມາສາມໄມ້ແລ້ວເນາະ ເຫັນບໍ່? ທີ່ຈິງແລ້ວຂາຍມາສອງໄມ້ເນາະ ສາມໄມ້. ດຽວເບິ່ງກ່ອນເນາະ. ໂອ້ ອໍເດີກ່ອນໜ້າຫັ້ນນະ ຂ້ອຍຊື້ທຸກຄົນເນາະ ຂ້ອຍຊື້ແລ້ວມັນບໍ່ວິນເນາະ ຊື້ແລ້ວມັນບໍ່ວິນລະຂາຍ ຂາຍໄມ້ນີ້ມັນຂຶ້ນຂຽວ ແລ້ວກໍຂາຍອີກໄມ້ນີ້ມັນຂຶ້ນຂຽວເນາະ ກໍຂາຍອີກເນາະ ກໍວິນທຸກຄົນເນາະ. ໄດ້ຢູ່ ໄດ້ຢູ່ ໃນເມື່ອຂາຍແລ້ວກໍຕ້ອງຂາຍໃຫ້ສຸດເນາະ. ເຊື່ອຢູ່ເນາະວ່າມັນຈະມີແດງໄດ໋. ທີ່ຈິງແລ້ວນີ້ເຮົາຕ້ອງສັງເກດເບິ່ງແນວໂນ້ມຂອງມັນພ້ອມເນາະ. ໃນເມື່ອເຮົາຕັດສິນໃຈທີ່ຈະຊື້ເນາະ ເຮົາຕ້ອງຊື້ ຊື້ ຊື້ເນາະ ໃນຊ່ວງທີ່ມັນເປັນຂາຂຶ້ນເດີ. ຖ້າວ່າເຮົາຂາຍກໍຕ້ອງຕັດສິນໃຈຂາຍ ຂາຍ ຂາຍໃນຊ່ວງທີ່ມັນເປັນຂາລົງເນາະ ມັນຕ້ອງມີແດງມາຈັກໄມ້ເນາະ. ອາຈານຂາຍຕໍ່ໄໝ? ດຽວເບິ່ງກຳໄລກ່ອນເນາະ ເພາະວ່າກຳໄລມັນກະ ນີ້ ກຳໄລເກີນເປົ້າແລ້ວທຸກຄົນເນາະ. ກຳໄລຕາມທີ່ທຸກຄົນເຫັນເນາະ ເຂົ້າມາມີດຕິ້ງແລກໆວ່າ 147 ຫຼຽນເນາະ ຕອນນີ້ນີ້ຂຶ້ນມາຮອດ 217 ຫຼຽນ ສະແດງວ່າກຳໄລມາ 60 ຫຼຽນໃນຮອບນີ້ເດີ. ກຳໄລ 60 ເນາະ ເພາະວ່າວິນສີ່ໄມ້ເດ້ ເຫັນບໍ່? ວິນສີ່ໄມ້ເນາະ ທຳອິດພາດໜຶ່ງ ແລ້ວກະວິນ ວິນ. ຕອນປາຍມັນແຈກອາຈານ ແຈກເລີຍ. ໂອເຄ ວ່າຊິເຮັດກິດຈະກຳແຈກຢູ່ເນາະ ຊ່ວງປີໃໝ່ ແຕ່ວ່າຖ້າຫຼິ້ນສົງການທຸກຄົນເນາະ ກໍເລີຍບໍ່ໄດ້ເຮັດກິດຈະກຳແຈກຊ້ຳເນາະ. ແຕ່ວ່າຊ່ອງຢູທູບທຸກຄົນເນາະ ຕາມທີ່ຂ້ອຍໄດ້ເວົ້າໄວ້ແລ້ວເນາະ ໃຜທີ່ໄດ້ຕິດຕາມເນາະ ມີຄົນທີ່ຍັງບໍ່ທັນຕິດຕາມບໍ່? ສຳລັບຊ່ອງຢູທູບຂອງຂ້ອຍເນາະ ຕອນນີ້ນີ້ຜ່ານກົດແລ້ວເນາະ ຜ່ານກົດແລ້ວ ຊົ່ວໂມງຄົນເບິ່ງກະຜ່ານແລ້ວເນາະ ແລະ ຜູ້ຕິດຕາມກະຜ່ານແລ້ວເນາະ. ຂ້ອຍກະກຳລັງເຮັດ ກຳລັງຄິດອັນນັ້ນຢູ່ທຸກຄົນເນາະ ກຳລັງຄິດກິດຈະກຳຢູ່ ກິດຈະກຳທີ່ຈະມາແຈກໃຫ້ສຳລັບຜູ້ທີ່ຕິດຕາມເນາະ ທາງຊ່ອງຢູທູບເນາະ. ກຳລັງຄິດຢູ່ທຸກຄົນເນາະ ດຽວລໍຖ້າເນາະ ຊ່ວງມີເວລາກ່ອນ ເພາະວ່າຊ່ວງນີ້ກະວິດສົງການມາເນາະ ບໍ່ຄ່ອຍມີເວລາປານໃດ. ທຸກຄົນເນາະ ສຳລັບຮອບນີ້ເນາະ ກຳໄລຕາມເປົ້າແລ້ວເນາະ ສຳລັບຂ້ອຍແລ້ວໂອເຄລະ ສຳລັບຮອບ ເອົາກຳໄລບໍ່ຫຼາຍເນາະ ປະມານນີ້ແຫຼະ ປະມານນີ້ແຫຼະ. ໂລບຫຼາຍເນາະ ໂລບຫຼາຍນີ້ ດຽວຊິແຈບເນາະ. ອາຈານ ແຕ່ລະເທື່ອອາຈານເທຣດໃຊ້ທຶນເທົ່າໃດໃນການເທຣດ? ກະຂຶ້ນຕາມກາບນຳທຸກຄົນເນາະ. ຖ້າວ່າກາບງາມກະຊິໃຊ້ທຶນຫຼາຍໆແດ່ ເອົາກຳໄລຫຼາຍໆເນາະ. ກາບບໍ່ງາມເຮົາກະເອົາກຳໄລບໍ່ຫຼາຍເນາະ ໃຊ້ທຶນບໍ່ຫຼາຍປານໃດເນາະ. ອັນນີ້ກະເພື່ອເປັນການເຊບເນາະ. ຖ້າงั้ນກະເບິ່ງກາບດີໆເນາະ. ຖ້າວ່າ ໂອ້ ກາບບໍ່ງາມ ມັນສະວິງແຮງລະ ເຮົາເອົາທຶນມາຫຼາຍເນາະ ເຮົາໄປໄມ້ໃຫຍ່ເນາະ ອາດຈະພາດ ເຮັດໃຫ້ພອດແຕກໄດ້ເນາະ. ອັນນີ້ເນາະທຸກຄົນເນາະ ສຳລັບຂ້ອຍກໍປະມານນີ້ແຫຼະເນາະ ປະມານ 1000 ປະມານ 500 ເນາະ. ເພາະວ່າຢ່າງໜ້ອຍໃຫ້ຄູນໄດ້ປະມານຈັກຫ້າໄມ້ຫົກໄມ້ຊະເນາະ ເພາະວ່າເຮົາບໍ່ພາດຮອດຫ້າຫົກໄມ້ຕິດເນາະ ເຮົາຈະມີກຳໄລທຸກຄົນເນາະ. ອັນນີ້ຂໍ້ດີຂອງການທີ່ເຮົາມີທຶນຫຼາຍເນາະ ຂໍ້ດີຂອງການເຮົາເດີນເງິນເປັນລະບຽບໄດ໋. ມີທຶນຫຼາຍກໍ ຄັນວ່າໄປໄມ້ລະ 100 ໄມ້ລະ 200-300 ນີ້ກະຄູນໄດ້ໄມ້ໜຶ່ງສອງໄມ້ເນາະ ພອດເຮົາກະແຕກແລ້ວທຸກຄົນເນາະ. ມີງົບຫຼາຍເຮົາກະເດີນໄມ້ນ້ອຍໆກ່ອນເນາະ ເພື່ອອາໄສໃນການຄູນເງິນເດີ. ສຳລັບຮອບນີ້ທຸກຄົນເນາະ ກະປະມານນີ້ເນາະ ກຳໄລມາ 60 ຫຼຽນໃນຮອບນີ້ເດີ. ໃຜທີ່ຍັງບໍ່ທັນໄດ້ຕາມເປົ້າກະເກັບເອົານະທຸກຄົນເນາະ ເກັບເອົາຕື່ມຮອບເດິກເນາະ. ສຳລັບໃຜທີ່ໄດ້ຕາມເປົ້າແລ້ວກະພັກທຸກຄົນເນາະ. ໂອເຄ ສຳລັບມື້ນີ້ເນາະ ສຳລັບມື້ນີ້ກໍຂອບໃຈທຸກຄົນທີ່ວ່າເຂົ້າຮ່ວມເດີ. ເອົາໄວ້ມື້ອື່ນເນາະ ເຮົາມາເທຣດມ່ວນໆນຳກັນໃໝ່ເດີທຸກຄົນເດີເນາະ. ທຸກໆການລົງທຶນມັນກໍມີຄວາມສ່ຽງ ໃຫ້ສຶກສາໃຫ້ມັນດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ. ສຳລັບມື້ນີ້ ໂອເຄ ບາຍບາຍທຸກຄົນ.